ຂ້ານ້ອຍຍັງຊິຂຶ້ນວັງວຽງອີກ ໄປຂຶ້ນເຮັດວຽກກໍ່ສ້າງ ວ່າຂຶ້ນນຳພີ່ນ້ອງ. ຫຼາຍຄົນຕັ້ງຄຳຖາມ ອາຈານຕິ່ງລີມາວຽງຈັນທັນທີ ເປັນຫຍັງພູຜາບໍ່ມາຫາອາຈານແດ່? ໂອກາດທີ່ຈະມາໄທນັ້ນລິບຫຼີເຕັມທີ່ ເພາະວ່າພູຜາອາດຈະໄດ້ໄປທຳງານຢູ່ທີ່ວັງວຽງ ໄປທຳງານກໍ່ສ້າງຫາເງິນນັ້ນເອງ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບພູຜາ ເອົາມາປະເດີມຄລິບແລກຕອນເຊົ້າໆເລີຍທ່ານຜູ້ຊົມເອີຍ. ບອກແລ້ວວ່າຊີວິດຂອງຄົນເຮົາມັນບໍ່ຄືກັນ, ບາງຄົນລົງມືເຮັດໜ້ອຍໄດ້ຫຼາຍ, ບາງຄົນລົງມືເຮັດຫຼາຍໄດ້ໜ້ອຍ. ພູຜາກໍເຊັ່ນດຽວກັນ, ເບິ່ງຄ້າຍຄືກັນກັບວ່າລາວມີຄວາມຕັ້ງໃຈເນາະ ເຮັດຫຼາຍສິ່ງຫຼາຍຢ່າງ, ແຕ່ວ່າຜົນຕອບແທນນັ້ນມັນມີໜ້ອຍເຕັມທີ່. ທີ່ຜ່ານມາເຮົາກໍເຫັນແລ້ວແຫຼະ, ຫຼາຍຄົນກໍບອກວ່າລະຫົກລະເຫີນ ເລ່ລ່ອນໄປວັນໆ ບໍ່ມີອີ່ຫຍັງເປັນຊິ້ນເປັນອັນ. ໃນທີ່ສຸດທ່ານຜູ້ຊົມ, ມາມື້ວານນີ້ກໍເຫັນເປັນຊິ້ນເປັນອັນແລ້ວ. ມື້ວານນີ້ອາຈານຕິ່ງລີມາເຮັດສອນປະຖົມພະຍາບານເບື້ອງຕົ້ນຢູ່ເຂດທ່າງ່ອນ ໂຮງຮຽນ ມ.ປາຍ, ກໍມີຫຼາຍຄົນໄປຮຽນນຳອາຈານເປັນ 200-300 ຄົນຢູ່ນະ, ແຕ່ວ່າບໍ່ເຫັນໜ້າພູຜາວ່າລາວໄປໃສ. ຫຼາຍຄົນກໍຕັ້ງຄຳຖາມ, ຂ້ອຍໄປຊອກຫາຂໍ້ມູນລຽບຮ້ອຍແລ້ວ. ມື້ກ່ອນລາວຍ່າງຈາກລາດຄວາຍໄປຫາດົງໂດກ ໄລຍະທາງປະມານ 20 ກິໂລແມັດ. ມື້ວານນີ້ລາວຍ່າງຈາກດົງໂດກໄປຫາເຂດດົງຄຳຊ້າງ ເພື່ອໄປເຮັດວຽກ, ໄປອະນາໄມສະປາ, ໄປອະນາໄມໜອງປາ, ແລ້ວກໍໄປທຳງານກໍ່ສ້າງຢູ່ທີ່ເຂດດົງຄຳຊ້າງ. ຫ່າງຈາກດົງໂດກ ກະສູສີກັນ ບໍ່ຕ່ຳກວ່າ 20 ກິໂລ 20-30 ກິໂລແມັດ. ລາວຍ່າງ 3 ຊົ່ວໂມງ, ຍ່າງ 3 ຊົ່ວໂມງ ໄປທຳງານກໍ່ສ້າງຢູ່ທີ່ເຂດດົງຄຳຊ້າງ. ລາວຕ້ອງຫາເງິນຫາຄຳ ທ່ານຜູ້ຊົມເອີຍ ເພື່ອປະທັງຊີວິດ. ມໍໄຊລາວກໍບໍ່ເຫັນແລ້ວ, ມໍໄຊຢູ່ໃສກໍບໍ່ຮູ້, ມໍໄຊ ຫຼືວ່າເຈົ້າໜ້າທີ່ຕຳຫຼວດຍຶດຍັງບໍ່ທັນໄປໄຖ່ເອົາມາບໍ່ ຫຼືວ່າແນວໃດກໍບໍ່ຊາບ, ຫຼືວ່າຂາຍແລ້ວບໍ່, ເພາະກ່ອນໜ້ານີ້ລາວປະກາດຂາຍມໍໄຊ. ຫຼັງຈາກທີ່ເຮັດວຽກກໍ່ສ້າງຢູ່ເຂດດົງຄຳຊ້າງແລ້ວ, ລາວບອກວ່ານະ ຈະໄດ້ເດີນທາງໄປເຮັດວຽກກໍ່ສ້າງຢູ່ທີ່ວັງວຽງ. ຫ້ວຍ ຄັນວ່າແບບນີ້ ໂອກາດທີ່ລາວຈະຂ້າມໄປໄທ, ໂອກາດທີ່ລາວຈະຫາເງິນໄປເຮັດພາສະປອດ ນັ້ນກໍຄືວ່າມີໜ້ອຍເຕັມທີ່, ອາດຈະໄດ້ຍ້າຍໄປຕາມໄຊງານ, ຍ້າຍໄປ ຍ້າຍໄປ ຍ້າຍໄປ. ອັນນີ້ແມ່ນພີ່ນ້ອງລາວພາໄປເຮັດ ຮັບງານກໍ່ສ້າງ. ຫຼາຍໆຄົນກໍສົງໄສວ່າ ເອົາ ເປັນຫຍັງຄືບໍ່ໄປຂັບລົດແມັກຮອກ ແມັກໂຮ ລົດເກດ ລົດໂລ ຄືເຫັນຂັບເປັນຢູ່? ລາວບອກວ່າຍາມນີ້ຫາວຽກຍາກ, ລະດູຝົນ, ລະດູຝົນນີ້ຫາວຽກຍາກ, ໂຄງການກໍບໍ່ມີຫຼາຍ, ລາວບອກວ່ານະ. ເຫດຜົນຈະພຽງພໍຫຼືບໍ່? ໃຫ້ທຸກຄົນໄປຟັງຈາກປາກຂອງພູຜາ, ຟັງແລ້ວຂ້ອຍກໍອີ່ຕົນຊາດ. ໂອ້ຍ ຄົນເຮົາເນາະ. ຂ້ານ້ອຍຍັງຊິຂຶ້ນວັງວຽງອີກ ໄປຂຶ້ນເຮັດວຽກກໍ່ສ້າງ ວ່າຂຶ້ນນຳພີ່ນ້ອງ. ຂ້ານ້ອຍຢາກໄປຫາທີມງານຈຸອາຈານຕິ່ງລີ ສາຍເມດຕາທຳເນາະ. ຂ້ານ້ອຍມີສະຕັງໄປຈ້າ. ຮູ້ສຶກວ່າຄິດຮອດເພິ່ນຫຼາຍ ແຕ່ວ່າໄປບໍ່ໄດ້ ເຮົາຄາວຽກ. ຂ້ານ້ອຍກໍກຳລັງເວົ້ານີ້ ຂ້ານ້ອຍຢາກໄປຫາອາຈານຕິ່ງລີ ແຕ່ວ່າຂ້ານ້ອຍບໍ່ມີເງິນຊິໄປ. ເງິນຈ່າຍຄ່າລົດກໍບໍ່ມີ. ມື້ວານນີ້ກໍຍ່າງແຕ່ດົງໂດກມາບ້ານນ້ອຍຊຽງດາ ໃຊ້ເວລາ 3 ຊົ່ວໂມງ. ສຸດຢາກໄປຫາອາຈານຕິ່ງລີ, ຄິດຮອດເພິ່ນ ອັນທາງຈຸອ້າຍເລັ່ງ ທີມງານຈຸອາຈານ ເຫັນອາຈານຕິ່ງລີມາ ແລ້ວກໍອ້າຍເລັ່ງ ແລ້ວກໍບັດຕຸນຕາຍ ຕາມທີ່ຂ້າພະເຈົ້າເຫັນ. ຢາກໄປຫາຢູ່ ແຕ່ວ່າມັນບໍ່ມີຫັ້ນແຫຼະ ເພາະວ່າ ຊີວິດເຮົາເລືອກບໍ່ໄດ້. ໄມ້ຄ້ຳປູຄຳຕັນ ເປັນແນ່ວັດ ຄວາມໝາຍແນວໃດເປັນແນ່ວັດ? ອີຫຍັງ ລູກສິດ ເປັນລູກສິດຂ້ານ້ອຍເນາະ ອັນໄມ້ຄ້ຳປູຄຳຕັນນະ. ສະບາຍດີເດີ ຜູ້ເກົ່າໆ ຜູ້ເຂົ້າມາເບິ່ງເກົ່າ ແລະ ຜູ້ເບິ່ງໃໝ່. ເລີ່ມວຽກໄລ່ມື 200,000 ມາເຮັດນຳພີ່ນ້ອງ ພີ່ນ້ອງທາງບ້ານຫັ້ນແຫຼະ. ກໍບໍ່ມີບ່ອນໄປ ຊິຊອກຂັບລົດກໍຍາກ ຊ່ວງນີ້ເປັນຊ່ວງຝົນ. ເປັນຈັ່ງໃດ? ທຸກຄົນຟັງແລ້ວຮູ້ສຶກເປັນຈັ່ງໃດ? ຂ້ອຍຟັງແລ້ວກໍຂ້ອຍຮູ້ສຶກສົງສານ. ບາງຄົນນີ້ຊີວິດລາບລື່ນ ເຮັດໜ້ອຍໄດ້ຫຼາຍ, ບາງຄົນເຮັດຫຼາຍໄດ້ໜ້ອຍ. ພູຜານີ້ຄືກັນແຫຼະ, ບໍ່ແມ່ນວ່າລາວບໍ່ມີຄວາມມຸ່ງໝັ້ນຕັ້ງໃຈ, ລາວມີຄວາມມຸ່ງໝັ້ນຕັ້ງໃຈ ຢາກຈະເຮັດ ຢາກຈະທຳ, ແຕ່ວ່າຫຼາຍສິ່ງຫຼາຍຢ່າງບໍ່ເປັນໃຈລາວ. ເຊິ່ງແຕກຕ່າງຈາກຕຸ່ນເອກັບຕຸ່ນຕ່າຍ. ຕຸ່ນເອຕຸ່ນຕ່າຍນີ້ ເຂົາເຈົ້າກໍບໍ່ໄດ້ຫາເງິນຫາຄຳເດ້ ເຂົາເຈົ້າໄປຢູ່ຫັ້ນເນາະ, ອາດຈະທາງກູ້ໄພໄທເປັນຜູ້ຮັບຜິດຊອບເລື່ອງກິນເລື່ອງຢູ່ໃຫ້ ກໍເລີຍສະບາຍ. ແຕ່ບັດນີ້ພູຜານີ້ບໍ່ໄດ້ໄປໄທ ຍັງຢູ່ທາງ ສປປ ລາວ, ມັນກໍເລີຍບໍ່ມີຄົນທີ່ຈະໄປລ້ຽງເຂົ້າລ້ຽງນ້ຳໃຫ້ທີ່ພັກພິງນະ, ກໍອາໄສຊົນຢູ່ນຳພີ່ນ້ອງ, ຊົນຢູ່ນຳພີ່ນ້ອງກໍເງິນຄຳກຳແກ້ວກໍບໍ່ໄດ້ມີຫຼາຍຊິມາແບ່ງໃຫ້ໃຊ້ຕະຫຼອດ ແມ່ນບໍ່ລະ? ກໍເລີຍເຮັດໃຫ້ລາວເບິ່ງຄ້າຍໆຄືວ່າເລ່ລ່ອນໄປເລ່ລ່ອນມາ, ແຕ່ວ່າໃນທີ່ສຸດລາວກໍຫາຈຸດຢືນຂອງຕົນເອງໄດ້ແລ້ວ, ຕັດສິນໃຈໄປເປັນກຳມະກອນກໍ່ສ້າງ, ຝີໄມ້ລາຍມືພໍມີຢູ່. ຈຸດເລີ່ມຕົ້ນກໍມື້ວານນີ້ ກໍໄປອະນາໄມສະປາເຂົາ ໜອງປາເຂົາ ກໍພໍໄດ້ເງິນມາໜ້ອຍໜຶ່ງ, ແລ້ວກໍສືບຕໍ່ໄປກໍ່ສ້າງເຮືອນທີ່ເຂົາເຈົ້າເຮັດໃໝ່ຢູ່ບ້ານຈັດສັນເຂດດົງຄຳຊ້າງເນາະ. ແລ້ວກໍໄດ້ຍິນຈາກປາກລາວວ່າຈະຍ້າຍໄປເຮັດຢູ່ທີ່ວັງວຽງເນາະ, ໄປເຮັດວຽກກໍ່ສ້າງ. ຈະເຮັດອີ່ຫຍັງກໍແລ້ວແຕ່ ຂໍໃຫ້ເຈົ້າມີຄວາມມຸ່ງໝັ້ນຕັ້ງໃຈເນາະ ທ່ານຜູ້ຊົມເອີຍ. ສິ່ງໃດທີ່ເຈົ້າເຮັດແລ້ວມັນໄດ້ເງິນ ແລ້ວມັນກຸ້ມຢູ່ກຸ້ມກິນເຈົ້າ, ເຈົ້າກໍຈົ່ງເຮັດໄປ, ເຈົ້າກໍຢ່າສູ່ທະເຍີທະຍານ. ອັນເຂົາໄດ້ຍິນເຂົາເວົ້າວ່າອັນນີ້ດີແລ່ນໄປ, ອັນນັ້ນດີແລ່ນໄປເນາະ, ບໍ່ຕ້ອງທະເຍີທະຍານຫຼາຍເດີພູຜາ. ຂໍໃຫ້ສຸຂະພາບແຂງແຮງ, ລ່ຳລວຍ ລ່ຳລວຍ. ບໍ່ໃຫ້ລ່ຳລວຍດອກ, ຂໍໃຫ້ເຈົ້າມີຢູ່ມີກິນ, ບໍ່ຕ້ອງລະຫົກລະເຫີນຍ່າງໄປຍ່າງມາ, ໃຫ້ມີມໍໄຊຂີ່ກໍແລ້ວກັນເດີ. ສຳລັບຄລິບນີ້ກໍຝາກເອົາໄວ້ຕອນເຊົ້າໆ, ຜູ້ໃດເມດຕາສົງສານພູຜາກໍສາມາດຄອມເມັນມາໃຫ້ກຳລັງໃຈລາວໄດ້, ຝາກຜູ້ລະໜຶ່ງໄລ້ໜຶ່ງແຊ ເພື່ອເປັນການສະໜັບສະໜູນຜູ້ທຳຄລິບທຳຂ່າວກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ, ສະບາຍດີ.